ຜູ້ມີສິດປ່ອນບັດຫ້າບ້ານ ຈຸດປ່ອນບັດເລືອກຕັ້ງບ້ານນາຕຸນ ແລະ ບ້ານໂພນໄຊເໜືອ ຕ້ອນຮັບການເຄື່ອນໄຫວສະເໜີຕົວຂອງຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ວັນທີ 12 ຫາ 13 ກຸມພາ 2026 ທີ່ເດີ່ນບ້ານໂພນໄຊເໜືອ ແລະ ຮ້ານສະຫວັນຄຳ. ຜູ້ມີສິດປ່ອນບັດຫ້າບ້ານ ຈຸດປ່ອນບັດເລືອກຕັ້ງບ້ານນາຕຸນ ແລະ ບ້ານໂພນໄຊເໜືອ ໄດ້ຕ້ອນຮັບດ້ວຍຄວາມດີໃຈ ແລະ ເຂົ້າຮ່ວມຮັບຟັງການສະເໜີຕົວຂອງຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ຊຶ່ງການລົງເຄື່ອນໄຫວສະເໜີຕົວພົບປະຜູ້ມີສິດເລືອກຕັ້ງຂອງຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ເປັນຈຸດທີ 2 ແລະ ທີ 3 ຂອງເມືອງຂວາ ແຂວງຜົ້ງສາລີ. ໂດຍການນຳພາຂອງທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 1 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ, ພ້ອມດ້ວຍບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດ ຈຳນວນທັງໝົດເກົ້າທ່ານ, ຍິງສອງທ່ານ, ໂດຍມີບັນດາທ່ານອົງການປົກຄອງບ້ານ, ເຖົ້າແກ່ແນວໂຮມ ຕະຫຼອດຮອດຜູ້ມີສິດປ່ອນບັດເລືອກຕັ້ງຫ້າບ້ານດັ່ງກ່າວ ເຂົ້າຮ່ວມທັງໝົດ 293 ຄົນ, ຍິງ 145 ຄົນ. ຈຸດປ່ອນບັດເລືອກຕັ້ງບ້ານນາຕຸນ ແລະ ບ້ານໂພນໄຊເໜືອ ປະກອບມີຫ້າບ້ານຄື ບ້ານໂພນໄຊເໜືອ, ໂພນໄຊໃຕ້, ບ້ານເມືອງຂວາ, ບ້ານນາຕຸນ ແລະ ບ້ານຫ້ວຍກູດ, ມີພົນລະເມືອງທັງໝົດ 2408 ຄົນ, ຍິງ 904 ຄົນ. ຜູ້ທີ່ມີອາຍຸ 18 ປີຂຶ້ນໄປ ແລະ ມີສິດປ່ອນບັດເລືອກຕັ້ງ ມີ 1235 ຄົນ, ຍິງ 678 ຄົນ. ຈຳນວນຄົນໄປໃຊ້ສິດປ່ອນບັດຢູ່ບ່ອນອື່ນມີ 121 ຄົນ, ຍິງ 53 ຄົນ. ບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແຂວງຜົ້ງສາລີ ມີຈຳນວນທັງໝົດ 10 ທ່ານ, ຍິງສອງທ່ານ. ໃນນີ້ເລືອກເອົາເຈັດທ່ານ, ເຊິ່ງມີຕົວແທນຈາກສູນກາງສອງທ່ານ, ຈາກຂັ້ນແຂວງແປດທ່ານ. ຈາກນັ້ນ, ບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດຈຳນວນທັງໝົດ 10 ທ່ານ ກໍໄດ້ສະເໜີປະຫວັດໂດຍຫຍໍ້ກ່ຽວກັບການເຄື່ອນໄຫວ ແລະ ໜ້າທີ່ຄວາມຮັບຜິດຊອບໃນແຕ່ລະໄລຍະ ແລະ ຄວາມມຸ່ງຫວັງແນວຄວາມຄິດຂອງຕົນເອງ ທີ່ຈະນຳພາສ້າງສາພັດທະນາແຂວງຜົ້ງສາລີໃນຕໍ່ໜ້າໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ທັງນີ້ເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ນຳໄປພິຈາລະນາສຸມຈິດສຸມໃຈໃຊ້ສິດຂອງຕົນປ່ອນບັດ ເພື່ອຄັດເລືອກເອົາບຸກຄົນທີ່ມີມາດຖານ ແລະ ເງື່ອນໄຂກວ່າໝູ່ ແລະ ສາມາດເປັນຕົວແທນຂອງປະຊາຊົນບັນດາເຜົ່າ, ປົກປ້ອງສິດຜົນປະໂຫຍດຂອງປະຊາຊົນໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ພ້ອມກັນນັ້ນ, ຜູ້ຮັບສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ຍັງໄດ້ໃຫ້ຄຳໝັ້ນສັນຍາວ່າ ຖ້າຫາກໄດ້ເລືອກເຂົ້າເປັນສະມາຊິກສະພາແຫ່ງຊາດຊຸດທີ 10 ແມ່ນພ້ອມແລ້ວທີ່ຈະປະຕິບັດຕາມສິດ ແລະ ໜ້າທີ່ ພາລະບົດບາດຂອງຕົນເອງໃນຖານະເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນ ແລະ ຈະນຳເອົາບັນດາບັນຫາຕ່າງໆຂອງປະຊາຊົນຢູ່ທ້ອງຖິ່ນສະເໜີຕໍ່ກອງປະຊຸມສະພາແຫ່ງຊາດແຕ່ລະສະໄໝ. ພ້ອມນັ້ນກໍຍັງຈະໄດ້ສະເໜີ ແລະ ປັບປຸງແກ້ໄຂບັນດານິຕິກຳ, ກົດໝາຍຕ່າງໆ, ພິຈາລະນາຕົກລົງບັນຫາຕ່າງໆຂອງຊາດຂອງທ້ອງຖິ່ນ. ທັງໄດ້ເຊີນຊວນໃຫ້ຜູ້ມີສິດເລືອກຕັ້ງພ້ອມພາກັນອອກໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນແຂວງໃນວັນທີ 22 ກຸມພາ 2026 ໃຫ້ເປັນຂະບວນການຟົດຟື້ນ, ຖືການເລືອກຕັ້ງເປັນຄືກັບປາງບຸນໃຫຍ່ຂອງຊາດ, ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ມີປະຊາທິປະໄຕຖືກຕ້ອງຕາມກົດໝາຍ, ເພື່ອຮັບປະກັນໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ບັນລຸຜົນສຳເລັດຕາມລະດັບຄາດໝາຍ 400 ສ່ວນຮ້ອຍທີ່ວາງໄວ້. ວຽງສະຫວັນ ລາຍງານຂ່າວຈາກແຂວງຜົ້ງສາລີ.